ໂອເຄເນາະ ພີ່ນ້ອງເນາະ ມາພໍ້ກັບບ່າວລີຕອນຄ່ຳຄືນມື້ນີ້ກໍໄດ້ ຕອນຄ່ຳຄືນ ຕອນເດິກໆດື່ນໆ ພີ່ນ້ອງເອີຍ ບ່າວລີກະຫາກະອາບນ້ຳມາແລ້ວເນາະ ພີ່ນ້ອງເນາະ ມາອັດຄລິບກ່ອນ ວ່າຊິເຮັດຄລິບນີ້ຫຼາຍມື້ແລ້ວແຫຼະ ແຕ່ຍັງບໍ່ມີໂອກາດໄດ້ເຮັດ ມາມື້ໃດກະເອົາໄປມາກະຈົນຄ່ຳຈົນເດິກ ກະເມື່ອຍ ແຕ່ລະມື້ກະໄດ້ ພີ່ນ້ອງ ຍັງບໍ່ມີໂອກາດໄດ້ເຮັດຄລິບນີ້ຢູ່ເນາະ. ບ່າວລີຊິມາເວົ້າເລື່ອງ ມີຫຍັງອັນນີ້ ເບິ່ງກ່ອນແປັບໜຶ່ງ ນຶກວ່າຊ່ອງຖືກປິດອີກນະ ຫາກະຜ່ານ. ຊິມາເວົ້າຫຼາຍເລື່ອງຫຼາຍລາວຢູ່ໃນຄລິບນີ້ເນາະ ພີ່ນ້ອງເນາະ. ທາງບ່າວລີເອງກະຊິມາແຈ້ງພີ່ນ້ອງຊະນະ ຈັກຊິເລີ່ມຕົ້ນເວົ້າເລື່ອງຫຍັງກ່ອນ ແຕ່ວ່າໜຶ່ງໃນຫັ້ນກະຊິເວົ້າເລື່ອງນ້ອງປັອບນຳແດ່ ຊິເວົ້າເລື່ອງນ້ອງປັອບເຮົານຳແດ່ ແຕ່ວ່າຈັກຊິເລີ່ມຕົ້ນເວົ້າເລື່ອງຫຍັງກ່ອນບາດນີ້ ກະຊິມາເວົ້າກັນຫຼາຍເລື່ອງ ເອົາເລື່ອງນ້ອງປັອບເອົາເປັນເລື່ອງສຸດທ້າຍເລີຍກໍແລ້ວກັນເນາະ ພີ່ນ້ອງເນາະ ເອົາເລື່ອງທ້າຍໆຊະເນາະ. ກະບ່າວລີເນາະ ຢາກມາແຈ້ງພີ່ແຈ້ງນ້ອງເລື່ອງ ເອົາເລື່ອງຊ່ອງບ່າວລີນຳແດ່ ຂໍເວົ້າໜ້ອຍດຽວ ບໍ່ເວົ້າຫຼາຍພີ່ນ້ອງເອີຍ. ຊ່ອງສຳລອງບ່າວລີເນາະ ພີ່ນ້ອງເນາະ ຄືຜ່ານການສ້າງລາຍໄດ້ແລ້ວເດີພີ່ນ້ອງ ຊ່ອງພໍ່ນ້ອງຢູລິ ພໍ່ນ້ອງຢູລິ Channel ຖືວ່າຜ່ານແລ້ວ ຫາກະຜ່ານໂຄສະນາ ເພິ່ນຫາກະລົງໃຫ້ມື້ນີ້ ກະຝາກພີ່ຝາກນ້ອງເຂົ້າໄປຕິດຕາມແດ່ເນາະ. ພໍ່ນ້ອງຢູລິ Channel ຄົນຕິດຕາມຫາກະ 2000 ເກືອບໆຊິ 3000 ລະພີ່ນ້ອງເອີຍເນາະ. ກະຂອບມົກຂອບໃຈຫຼາຍໆ ທາງພໍ່ແມ່ພີ່ນ້ອງເບິດທຸກທ່ານເບິດທຸກຄົນທີ່ຕິດຕາມ ໃຫ້ກຳລັງໃຈບ່າວລີ ເພາະວ່າຊ່ອງບ່າວລີຫັ້ນຍັງແກ້ບໍ່ຕົກບໍ່ແຕກ ຊ່ອງຫຼັກ ຊ່ອງນີ້ ຄືຊ່ອງນີ້ ຊ່ອງນີ້ຫັ້ນຍັງມີບັນຫາຢູ່ ຍັງແກ້ບໍ່ໄດ້ນະພີ່ນ້ອງເນາະ. ເອົາສັ້ນໆປະມານນີ້ກ່ອນ ຊ່ອງບ່າວລີສາຍບຸນ ບ່າວລີຊິຂໍອະນຸຍາດມາເວົ້າເລື່ອງ ດຽວຊິຄ່ອຍໄລ່ໄປທີລະເລື່ອງ ຊິມາເວົ້າກັນຍາວໆ ມື້ນີ້ກະເນາະພີ່ນ້ອງເນາະ. ກະເອົາເປັນວ່າ ຂໍອະນຸຍາດເວົ້າເລື່ອງນ້ອງຟ້າ ຫຼືວ່ານ້ອງອ๋ຸງອິງເຮົານີ້ກ່ອນ ສັກເລັກສັກນ້ອຍ ນ້ອງຟ້ານ້ອງງາເຮົານີ້ກ່ອນ ເພາະວ່າບ່າວລີກະດຽວຊິມີແນວໄປເຊີໄພເພິ່ນອີກຢູ່ເນາະ ທາງນ້ອງອ๋ຸງອິງກັບນ້ອງງານີ້ ແຕ່ວ່າຊິບໍ່ເວົ້າວ່າຊິເປັນຫຍັງນະ. ນ້ອງຟ້ານ້ອງງາເພິ່ນນີ້ ກໍຖືວ່າມີຂ່າວດີເຂົ້າມາ ພໍໄດ້ ດຽວຊິໄປເຊີໄພເພິ່ນເນາະ ດຽວຈັ່ງຄ່ອຍວ່າກັນ ພີ່ນ້ອງເອີຍ. ກະເປັນເຄສໜຶ່ງເນາະ ທີ່ບ່າວແກ້ວໄປຄົ້ນພົບ ກໍຕ້ອງບອກວ່າບ່າວແກ້ວເປັນຄົນໄປພໍ້ ເປັນຄົນແນະນຳໃຫ້ບ່າວລີໄປຕິດຕາມເຄສນ້ອງເພິ່ນ. ບ່າວລີເອງກໍໄດ້ໄປຕິດຕາມຕັ້ງແຕ່ຕົ້ນຈົນມາຮອດຊຸມື້ນີ້. ທາງເຄສນ້ອງຟ້ານ້ອງງານີ້ກະ ເພິ່ນເອງກະກຳລັງເປັນທີ່ໃຫ້ຄວາມສົນໃຈ ແລ້ວກະເປັນທີ່ຕ້ອງຕາຕ້ອງໃຈຂອງ FC ຫຼາຍໆຄົນ. ເພິ່ນ FC ກໍຕັ້ງສາຍາໃຫ້ວ່ານ້ອງອ๋ຸງອິງເນາະ ຄືນ້ອງຟ້ານີ້ກະ ຕ້ອງຂໍເລົ່າແບບນີ້ກ່ອນວ່າ ຄືນ້ອງຟ້າກັບນ້ອງງານີ້ ເອົານ້ອງງາກ່ອນ ນ້ອງງານີ້ມີຄອບຄົວສົມບູນ ມີພໍ່ມີແມ່ຫັ້ນນະ ຄວາມສົມບູນຄືມີພໍ່ມີແມ່ມີນ້ອງຢູ່ນຳກັນຄົບ. ແຕ່ວ່າໜຶ່ງໃນຫັ້ນກໍຄືພໍ່ຫັ້ນຫູໜວກຕາບອດ ພໍ່ນ້ອງງາຫັ້ນ ແຕ່ວ່າແມ່ຫັ້ນປົກກະຕິ ໄຮ່ນາຕາກ້ານີ້ກໍຕ້ອງບອກວ່າມີ ນ້ອງເພິ່ນກໍພໍມີຢູ່ມີກິນ ເລື່ອງໄຮ່ເລື່ອງນາ ແຕ່ວ່າເຮືອນຊານນີ້ກະມີຢູ່ຄືກັນ ແຕ່ວ່າມີເຮືອນນະ ເຮືອນຮ້າງ ເຮືອນເກົ່າ ຝົນຕົກມານີ້ກໍປຽກນະ. ນ້ອງເພິ່ນເຮັດເຮືອນໃໝ່ ເຮັດເຮືອນໃໝ່ ແຕ່ວ່າຍັງບໍ່ແລ້ວ ເຮັດແລ້ວກະກຳລັງຊິເຮັດເຮືອນໃໝ່ ແລ້ວພໍດີທາງພໍ່ເພິ່ນຫັ້ນມາປະສົບ ອັນຕາມີບັນຫາກ່ອນ ແລ້ວກະຫູແດ່ ແລ້ວໄມ້ທີ່ຈະຕຽມເຮັດເຮືອນນະ ເພິ່ນເອົາໄປຂາຍ ຂາຍເພື່ອມາປົວຕາ ເພື່ອຮັກສາຕາພໍ່ນີ້ ແຕ່ແລ້ວກໍບໍ່ໄດ້ຜົນ ບໍ່ປະສົບຜົນສຳເລັດ ຄືຮັກສາບໍ່ຫາຍ. ແລ້ວກະເບິດໄປເລີຍເງິນທອງໃນສ່ວນນັ້ນ. ໄມ້ທີ່ຈະຕຽມຂຶ້ນມາສ້າງເຮືອນສ້າງຊານນີ້ກະແມ່ນຂາຍເບິດ ແລ້ວກະບໍ່ມີໄມ້ຕໍ່ເລີຍບາດນີ້ ເພາະວ່າພໍ່ເອງກະບໍ່ສະບາຍ ຄືບໍ່ເຫັນຫຍັງແລ້ວລາວນະ ສ່ຳຄົນໃບ້ຄົນໜຶ່ງແຫຼະ ຄືພໍ່ນ້ອງງານີ້ກະໄດ້. ກະເລີຍວ່າເປັນອັນ ບ່າວລີເຫັນແລ້ວກະ ໂອ້ ສົງສານຢູ່ພໍສົມຄວນ ເຫັນພໍ່ລາວຫັ້ນແຫຼະ ກະບາບພີ່ນ້ອງເອີຍ. ແລ້ວບາດນີ້ນ້ອງເພິ່ນກະມີນາມີອີ່ຫຍັງເຮັດຢູ່ ແຕ່ວ່າເຮືອນຊານກະຄ່ອນຂ້າງຂັດສົນ ເຮືອນກະຢູ່ກັນຫຼາຍຄົນ ຢູ່ກັນປະມານ 10 ປາຍຄົນ. ເຂົ້ານ້ຳກະຕ້ອງ ຖ້າກິນຢ່າງດຽວກະໜ້າຈະພໍໄດ້ຢາກໄດ້ກິນ ແຕ່ວ່າຖ້າເຮົາຂາຍນຳອີ່ຫຍັງນຳກະບໍ່ພໍແຫຼະເນາະ. ຄືຄອບຄົວທີ່ຄ່ອນຂ້າງກະຄອບຄົວໃຫຍ່ ດິນເຮືອນກະມີຢູ່ ດິນເຮືອນກະຫ້ອມໆນະ ບຽດໆກັນຢູ່ ເຮືອນນ້ອງເພິ່ນກະໄດ້ ແຕ່ວ່າກະຍັງດີທີ່ວ່າມີດິນຢູ່ຫັ້ນນະ ແຕ່ວ່າກະບາບຢູ່ ສຳລັບນ້ອງງານີ້ກະ ນ້ອງງາເປັນນ້ອງທີ່ກະກຳລັງຊິເປັນສາວ 13 14 ປີ ນ້ອງເພິ່ນກະໄດ້ ແລ້ວກະມີການສຶກສາຢູ່ ນ້ອງເພິ່ນນີ້ກະ ທາງນ້ອງງານີ້ກະໄດ້ ແຕ່ວ່າຄອບຄົວນີ້ກະສົມບູນ ແຕ່ວ່າພໍ່ນີ້ແຫຼະ ພໍ່ຫູໜວກຕາບອດນະ ແຕ່ວ່າຍັງໄດ້ຢູ່ນຳກັນປົກກະຕິ ບໍ່ໄດ້ປະບໍ່ໄດ້ຮ້າງກັນເນາະ ຄອບຄົວລາວກະໄດ້ ແຕ່ວ່າມັນຊິຂັດສົນເລື່ອງ ໂອ້ ຫຼາຍຢ່າງນະ ເພາະວ່າເສົາຫຼັກລົ້ມລະເດ້ ຂັດສົນເລື່ອງຊັບສິນເງິນທອງໃຊ້ໃນຊີວິດປະຈຳວັນ ແລ້ວກະເງິນທີ່ຈະມາດຳລົງຊີວິດ ທີ່ຈະເຕີມນ້ຳເມືອກນ້ຳມັນ ທີ່ຈະມາລົງທຶນຄາດໄຮ່ໄຖນານີ້ກະຍາກລຳບາກ ແລ້ວກະເຮືອນຊານຢູ່ນີ້ກະຝືດເຄືອງໄປຕໍ່ບໍ່ໄດ້. ຈິງໆ ເຮືອນນ້ອງເພິ່ນຊິເຮັດແລ້ວລະເດ້ພີ່ນ້ອງເອີຍ ມຸງຫຼັງຄາແລ້ວ ແລ້ວກະແມ່ນປູແປ້ນ ຖ້າປູແປ້ນ ມຸງຫຼັງຄາແລ້ວ ແຕ່ວ່າຍັງຂາດໄມ້ແປ້ນກັບໄມ້ແປ້ນຝາຊື່ໆ ໄມ້ແປ້ນປູກັບໄມ້ແປ້ນຝາ. ແຕ່ວ່າໄດ້ສອງຢ່າງນັ້ນກະໜ້າຈະໂອເຄລະ ກະໄດ້ວົງກົບໃສ່ນ້ອງເພິ່ນ ວົງກົບບານປະຕູນັ້ນກະໂອເຄນະ. ກະປະມານນີ້ ຄອບຄົວເລື່ອງນ້ອງງາກະເລື່ອງທີ່ດິນ ທີ່ຈະຖາມວ່າທຸກເບິດທຸກຢ່າງເລີຍບໍ່ ກະຍັງວ່າບໍ່ເຖິງຂະໜາດນັ້ນ ຍັງມີເຮືອນພໍໄດ້ຢູ່ ແຕ່ວ່າເຮືອນຮ້າງຫັ້ນແຫຼະ ເອົ້າ ມີນາພໍໄດ້ເຮັດ ມີດິນບ້ານພໍໄດ້ຢູ່ ແຕ່ກະບໍ່ກວ້າງ ບຽດໆກັນຢູ່ ແລ້ວກະມີພໍ່ແມ່ຄົບ ແຕ່ວ່າພໍ່ຫັ້ນພິການ ແມ່ຫັ້ນປົກກະຕິນະ. ກະຊິປະມານນີ້ແຫຼະ ເລື່ອງລາວຂອງນ້ອງງາກະໄດ້ ພີ່ນ້ອງ. ເລື່ອງເງິນທອງກະຄ່ອນຂ້າງຂັດສົນຢູ່ພໍສົມຄວນ. ມື້ວານນີ້ບ່າວຕຽງເອົາເງິນ ມອບເງິນໃຫ້ ແລ້ວກະນ້ອງເພິ່ນເມືອເຊີໄພແມ່ ແລ້ວກະແມ່ເຫັນແລ້ວກະໄຫ້ ແລ້ວກະເອົາເງິນໄປໃຫ້ຜູ້ໃຫຍ່ເພິ່ນ ຝາກເງິນໄປໃຫ້ເຕີມນ້ຳມັນ ໄວ້ໄຖຮຸດໄຮ່ຮຸດນາ ເພິ່ນກະດີໃຈ ເພິ່ນກະບໍ່ຮູ້ວ່າຊິເພິ່ງໃຜຫັ້ນນະ ບໍ່ມີທີ່ເພິ່ງແລ້ວນະ. ກະປະມານນີ້ ແລ້ວມາຕໍ່ເລື່ອງນ້ອງຟ້າບາດນີ້. ນ້ອງຟ້າ ຫຼືວ່ານ້ອງອ๋ຸງອິງທີ່ບ່າວລີເວົ້ານີ້ ນ້ອງຟ້າກັບນ້ອງຊາຍ ນ້ອງຟ້າ ຫຼືວ່າ ແລ້ວກະນ້ອງແມນເນາະ. ນ້ອງຟ້າກັບນ້ອງແມນນີ້ຕ້ອງເລົ່າແບບນີ້ກ່ອນ ແຕ່ກະຊິບໍ່ເລົ່າໃຫ້ມັນຍາວຢຽດຫຼາຍ ເອົາຄ່າວໆເນາະ ເພາະວ່າພໍ່ແມ່ພີ່ນ້ອງຍັງບໍ່ທັນຮູ້ປານໃດ. ນ້ອງຟ້າກັບນ້ອງແມນນີ້ ນ້ອງຟ້ານີ້ເປັນເອື້ອຍ ນ້ອງແມນນີ້ເປັນນ້ອງຊາຍ ພໍ່ແມ່ປະກັນ ພໍ່ແມ່ປະກັນ ແລ້ວບາດນີ້ແຫຼະ ແມ່ຫັ້ນໄປເອົາຜົວໃໝ່. ຄືໄດ້ຍິນນ້ອງເພິ່ນເວົ້າແລກໆຫັ້ນ ແມ່ຫັ້ນມາຢູ່ເຮືອນພີ້ ແມ່ຫັ້ນມາຢູ່ເຮືອນກົກເຮືອນເຄົ້າພີ້ ມາຢູ່ເຮືອນທີ່ນ້ອງງາຢູ່ປັດຈຸບັນນີ້ແຫຼະ ມາຢູ່ພີ້ແຫຼະ ແລ້ວພາກັນເອົາຜົວໃໝ່ບໍ. ຫຼັງຈາກປະກັບພໍ່ແລ້ວຫັ້ນນະ ແລ້ວກໍຈັ່ງມາພາຮຸບກັນມາຢູ່ພີ້ແຫຼະ ຈັ່ງໄດ້ເອົາຜົວໃໝ່ ແລ້ວຈັ່ງໄປໄທ ແລ້ວກໍປ່ອຍໃຫ້ນ້ອງຟ້າກັບນ້ອງແມນນີ້ຢູ່ນຳປ້ານຳລຸງ ເພາະວ່າລາວນັ້ນໄປຫາເງິນຢູ່ໄທນະ. ແລ້ວນ້ອງແມນນ້ອງຟ້ານີ້ກໍເລີຍໃຫຍ່ຢູ່ພີ້ເລີຍ ຢູ່ກັນຕັ້ງແຕ່ຍັງນ້ອຍໆວ່າຊັ້ນນະ. ລາວກໍຮັກສ່ຳລູກສ່ຳຫຼານ ສ່ຳລູກຜູ້ໜຶ່ງ ທາງອັນແມ່ລາວເວົ້າມື້ນັ້ນກໍໄດ້. ພໍ່ແມ່ປະກັນ ພໍ່ນັ້ນສະຕິບໍ່ຄ່ອຍດີແລ້ວ ນ້ອງຟ້າເພິ່ນເລົ່າໃຫ້ຟັງ ແລະແມ່ຫັ້ນເອົາຜົວໃໝ່ ແລ້ວກໍເພິ່ນກໍໄປຢູ່ກັບຄອບຄົວເພິ່ນ ໄປຫາເງິນຢູ່ໄທຕອນນີ້. ແຕ່ນ້ອງກໍເລືອກທີ່ຈະມາຢູ່ນຳປ້ານຳລຸງ ມັນສະບາຍໃຈກວ່າ ມັນລຶ້ງຢູ່ພີ້ແລ້ວ ກໍເລືອກທີ່ຈະຢູ່ພີ້. ແມ່ກໍໃຫ້ເພິ່ນຢູ່ນຳຜົວໃໝ່ເພິ່ນ ພໍ່ກໍໃຫ້ເພິ່ນຢູ່ແຕ່ພໍ່ນະ. ກໍເທົ່າກັບນ້ອງຟ້າກັບນ້ອງແມນນີ້ ເວົ້າງ່າຍໆນີ້ ຕອນນີ້ຫັ້ນຍັງບໍ່ມີຫຍັງ ຍັງບໍ່ມີຫຍັງ ບໍ່ມີຫຍັງເປັນຂອງຕົວເອງນະ. ບ່າວລີຖາມເບິ່ງແລ້ວ ມີຕອນນີ້ກໍມີແຕ່ຂອງປ້າ ຂອງລຸງ ຫຼືວ່າຂອງນ້ອງງາ ຄອບຄົວນ້ອງງາຫັ້ນແຫຼະ ຢູ່ນຳພີ່ນ້ອງ. ແຕ່ວ່າຂອງນ້ອງເພິ່ນເອງນີ້ ສິດເພິ່ນເອງນີ້ ເປັນດິນບໍ່ ເປັນໄຮ່ເປັນນາຫຍັງ ຍັງບໍ່ທັນມີ ຕາມນ້ອງເພິ່ນເວົ້າໄດ໋. ມີແຕ່ເປັນຂອງພໍ່ນ້າ ເພິ່ນກໍມີລູກມີເຕົ້າເພິ່ນຫັ້ນນະ ມັນກໍບໍ່ຄັກປານໃດ. ແລ້ວກໍມີເຮືອນຢູ່ໃສອີກແລ້ວ ນ້ອງເພິ່ນເວົ້ານະ ເຮືອນປູ່ເຮືອນຍ່າບໍ່ ເຮືອນໃສຢູ່ອີກທີ່ໜຶ່ງ ແຕ່ວ່າມັນກໍບໍ່ແມ່ນຂອງເພິ່ນຫັ້ນນະ ຢູ່ອີກໝູ່ບ້ານໜຶ່ງ. ກໍສະຫຼຸບງ່າຍໆ ກໍນ້ອງບໍ່ໄດ້ມີຫຍັງແຫຼະຕອນນີ້ຫັ້ນນະ ບໍ່ໄດ້ມີຫຍັງ. ກໍມີແຕ່ແມ່ຫັ້ນປະໄວ້ໃຫ້ມາຢູ່ນຳປ້າ ໃຫ້ປ້າເບິ່ງແຍງ. ແຕ່ບໍລີກໍບໍ່ໄດ້ຖາມສອດດອກວ່າເປັນຫຍັງເພິ່ນຈັ່ງໃຫ້ຢູ່ຊັ້ນຊີ້ນະ ແຕ່ນ້ອງເພິ່ນກໍໃຫ້ເຫດຜົນວ່າແມ່ເພິ່ນນະໄປຫາເງິນ ແລະຕອນນັ້ນໃຫ້ຍັງນ້ອຍ ແລ້ວກໍໃຫ້ມາຢູ່ນຳປ້າຫັ້ນນະ. ກໍປະມານນີ້ແຫຼະ ມາຢູ່ນຳປ້າ. ແລ້ວກໍຕອນນີ້ກໍ FC ຫຼາຍຄົນກໍໃຫ້ຄວາມສົນໃຈທັງນ້ອງຟ້າ ແລ້ວກໍນ້ອງແມນຄ່ອນຂ້າງຫຼາຍພໍສົມຄວນ. ນ້ອງອຸ້ງອິງນີ້ ເພາະວ່າເປັນສາວທີ່ກຳລັງເປັນສາວ ແລະພໍ່ແມ່ແຍກທາງກັນ ແລ້ວກະນ້ອງເອງກໍຍັງບໍ່ທັນມີຫຍັງ ແລ້ວກະນ້ອງເອງກະໜ້າຕາກໍເປັນຕາຮັກຕາແພງ ແລ້ວກະເວົ້າຈາອ່ອນນ້ອມຖ່ອມຕົນ ເວົ້າຈາດີເນາະ ບໍ່ເປັນພິດເປັນໄພເດ້ ນ້ອງຟ້ານີ້ກະ ເພິ່ນເວົ້າຈາແບບຊຶບໆ ຊຶບໆ ເນີບໆ ຊ້າໆ ບໍ່ຊ້າບໍ່ໄວນະ ພໍໄປພໍມາ. ກະຊິຂໍເລົ່າສັ້ນໆປະມານນີ້ກ່ອນ ຄືນ້ອງເພິ່ນເອງກຳລັງໜ້າຕິດຕາມຫຼາຍພໍສົມຄວນ ນ້ອງຟ້າ. ສຳລັບເຄສນ້ອງຟ້າ ນ້ອງງາກໍຄືກັນແຫຼະ ແຕ່ກະບາບບັດສອງຫັ້ນແຫຼະ ວ່າຄອບຄົວບໍ່ຄ່ອຍສົມບູນ ແຕ່ວ່ານ້ອງຟ້ານີ້ກະຍັງບໍ່ມີຫຍັງ ເພິ່ນນີ້ກໍໄດ້ເນາະ ບໍ່ມີຫຍັງເລີຍ ບໍ່ມີດິນ ບໍ່ມີຫຍັງ ມີແຕ່ຢູ່ນຳປ້າຊື່ໆ ອາໄສຢູ່ນຳປ້າ ນ້ອງຟ້າກັບນ້ອງແມນນີ້. ແຕ່ວ່າຕອນນີ້ກະທາງທີມງານເຮົາໄດ້ເຂົ້າໄປ ແລ້ວກໍໄດ້ຊ່ວຍເຫຼືອເບື້ອງຕົ້ນແດ່ເລັກນ້ອຍ ອາດຈະຊ່ວຍເຫຼືອບໍ່ໄດ້ຫຼາຍ. ທາງບ່າວຕູນກຳລັງໄປມອບໂທລະສັບໃຫ້ເຄື່ອງໜຶ່ງ ຄືນ້ອງຟ້ານະກະ ແລະອາດຈະໄດ້ເງິນໃຊ້ແດ່ເລັກໆນ້ອຍໆ ພໍໄດ້ຊື້ບັດເຕີມງອກເຕີມເງິນອີ່ຫຍັງກໍວ່າໄປ. ນ້ອງງາກະມື້ວານເຫັນບໍລີເອົາໂທລະສັບໄປມອບໃຫ້ ບໍລີກະບາບ ເຫັນແລ້ວມີເງິນເອື້ອຍໃຈດີເພິ່ນຝາກໄວ້ຢູ່ ກໍເລີຍບໍລີຕັດສິນໃຈເອົາເງິນບໍລີຕື່ມໃສ່ ເອົາຄົນລະເຄິ່ງ ຄົນລະລ້ານປາຍນະ ຕື່ມໃສ່ ໄປຊື້ໃຫ້ນ້ອງເພິ່ນ ກໍພໍໄດ້ເປັນແຮງໃຈນະ ຜູ້ໜຶ່ງໄດ້ ຜູ້ໜຶ່ງບໍ່ໄດ້ ໄປຈັກແນວໃດ ກໍຈັ່ງກະບາບນ້ອງເພິ່ນ ພີ່ນ້ອງເອີຍ. ກໍປະມານນີ້ແຫຼະ ເຄສນ້ອງຟ້ານ້ອງງາ ກະບໍລີກຳລັງຊິອີກ ຟັງເບິ່ງ ດຽວຊິມີແນວໄປເຊີໄພຣເພິ່ນຢູ່ ຈັ່ງຄ່ອຍວ່າກັນເນາະ. ຈັ່ງຕິດຕາມນຳເຄສ ມື້ໃດບໍລີວ່າງພຸ້ນແຫຼະຊິຂຶ້ນໄປເນາະ. ມື້ອື່ນອາດຈະໄດ້ພາຕູ້ແມ່ໄປຟອກໄຕອີກເດ້ນີ້ ມື້ອື່ນນີ້ກະ ພີ່ນ້ອງເອີຍເນາະ ຊິໄດ້ຂ້າມໄທອີກ. ແລ້ວກະເອົາເລື່ອງນ້ອງຟ້ານ້ອງງາປະມານນີ້ ຝາກພໍ່ແມ່ພີ່ນ້ອງຕິດຕາມກັນໃນຕອນຕໍ່ໄປວ່ານ້ອງເພິ່ນຊິມີບຸນວາສະໜາສ່ຳໃດເນາະ ພີ່ນ້ອງເນາະ. ສຳລັບເຄສນ້ອງຟ້ານ້ອງງານີ້ກໍໄດ້ເປັນເຄສໃໝ່ປ້າຍແດງທີ່ບ່າວແກ້ວໄປພໍ້ ແລ້ວກະເພິ່ນແນະນຳໃຫ້ບໍລີໄປຕິດຕາມຕື່ມ ກະໄດ້ທ່ຽວໄປ ກໍຍັງບໍ່ທັນພໍເດືອນຊ້ຳ ກຳລັງເປັນທີ່ຕິດຕາມຢູ່ເນາະ. ຕໍ່ມາກໍເປັນເລື່ອງເຮືອນນ້ອງອູນ້ອງອີຊະ ເອົາແຊກມາໜ້ອຍໜຶ່ງ. ເຮືອນນ້ອງອູນ້ອງອີນີ້ກໍພໍ່ແມ່ພີ່ນ້ອງຖາມມາຢູ່ວ່າບໍລີເປັນແນວໃດ ໄປຮອດຂັ້ນຕອນໃດແລ້ວ. ບໍລີຍັງບໍ່ມີໂອກາດໄດ້ແວະເຂົ້າໄປທາງເຮືອນນ້ອງອູນ້ອງອີນີ້ ກໍຕອນນີ້ກໍຂຶ້ນໂຄງຮ່າງແລ້ວ ແບບດຽວກັບເຮືອນນ້ອງນ້ອຍ ຂຶ້ນໄມ້ໂຊລາ ຂຶ້ນຕີໄມ້ໄວ້ຮຽບຮ້ອຍແລ້ວ ຍັງຂາດແຕ່ສັງກະສີ ເຮືອນນ້ອງອູນ້ອງອີ ເຮືອນເດັກນ້ອຍກຳພ້າທີ່ຢູ່ຂ້າງປ່າຊ້ານະ ພີ່ນ້ອງໜ້າຈະພໍຮູ້ຢູ່ດອກ ຢູ່ບ້ານນາແພກ ກໍຍັງຂາດແຕ່ສັງກະສີ ຍັງຂາດເງິນປະມານ 4 ຫຼື 5,000 ບາດນີ້ແຫຼະ. ຕອນນີ້ງົບມີນຳບໍລີກັບບໍ່ຕູນເນາະ ຖ້າວ່າໄດ້ເງິນອີກ ງົບອີກປະມານ 4,000 ຫຼື 5,000 ບາດນີ້ ອາດຈະພໍສັງກະສີແຫຼະ ອາດຈະຊື້ໄປໃຫ້ນ້ອງໃສ່ ແລ້ວກໍຕີໄວ້ເລີຍ ມຸງໄວ້ກ່ອນຫັ້ນນະ. ແຕ່ຕອນນີ້ມັນຍັງຂາດຢູ່ ປະມານນັ້ນກ່ອນ. ເຮືອນນ້ອງອູນ້ອງອີນີ້ກໍໄດ້ ເຮືອນນ້ອງນ້ອຍກໍຄືກັນ ເຮືອນນ້ອງນ້ອຍນີ້ກໍຍັງຂາດສັງກະສີຄືກັນ ຕອນນີ້ກໍໄດ້ ແຕ່ບໍ່ຮູ້ວ່າຍັງຂາດເທົ່າໃດ. ແຕ່ວ່າກໍຊິບໍ່ຂາດ ກໍບໍ່ຫຼາຍປານໃດດອກ ແຕ່ວ່າກໍຍັງຂາດຄືກັນ. ສະເພາະຫຼັງຄາເດ້ພີ່ນ້ອງ ແນວອື່ນຍັງບໍ່ທັນມີເນາະ ຄືເຮືອນນ້ອງອູນ້ອງອີກໍແລ້ວແຕ່ ເຮືອນນ້ອງນ້ອຍກໍແລ້ວແຕ່ ກໍຍັງບໍ່ທັນມີຄືກັນ. ເຄສນ້ອງລີນ້ອງລອຍ ເຄສນ້ອງລີນ້ອງລອຍ ເງິນນຳບໍລີກໍຍັງຖືໄວ້ຢູ່ເດີພີ່ນ້ອງເດີ ຍັງເກັບໄວ້ຢູ່. ມື້ນັ້ນກໍອ້າຍຕຽງໄປແວະເບິ່ງ ບໍລີກໍຍັງບໍ່ມີໂອກາດໄດ້ແວະ ແວະແລ້ວມື້ກ່ອນຫັ້ນ ແຕ່ວ່າກໍຍັງບໍ່ມີຫຍັງຄືບໜ້າ ຊ່າງເພິ່ນກໍຄືວ່າຍັງບໍ່ທັນມາເຮັດຢູ່. ບໍລີກໍບອກນ້ອງເພິ່ນຢູ່ວ່າ ຖ້າຊ່າງມາເຮັດແລ້ວບອກເດີ ໃຫ້ນ້ອງເພິ່ນບອກ ແລ້ວຈັ່ງຄ່ອຍວ່າກັນຫັ້ນນະ. ແລ້ວບັດນີ້ແຫຼະ ຊ່າງກໍບໍ່ທັນມາ ກໍບໍ່ຮູ້ຊິວ່າແນວໃດ ກໍມີແຕ່ເກັບເງິນສ່ວນນີ້ໄວ້ຫັ້ນນະ ເພາະວ່າໄດ້ຄຸຍກັບບ່າວຕຽງແລ້ວ ວ່າຢາກສ້ອມແຊມເຮືອນໃຫ້ລາວ ບ່າວຕຽງຊື້ໄມ້ໄປແລ້ວ ແຕ່ວ່າຍັງບໍ່ທັນມີອັນນີ້ເທື່ອ ຍັງບໍ່ທັນມີອັນ ຍັງບໍ່ທັນມີຊ່າງມາເຮັດເທື່ອຫັ້ນນະ ກໍເລີຍໂຈະໆໄວ້ກ່ອນ ເງິນກໍຍັງເກັບໄວ້ຢູ່ເນາະ. ປະມານນີ້ ແລ້ວມາຕໍ່ເລື່ອງຄອບຄົວນ້ອງໃຈດີ ຄອບຄົວນ້ອງລ້ຽງ ເຫັນກໍພໍວຸ່ນວາຍກັນພໍສົມຄວນນີ້ກໍໄດ້ ພີ່ນ້ອງເອີຍເນາະ. ໄດ້ຂ່າວວ່າພໍ່ນ້ອງໃຈດີກໍປະກັນ ທາງນີ້ກໍປະກັບແມ່ ບໍ່ຮູ້ວ່າເລື່ອງລາວເປັນແນວໃດ ອັນນີ້ກໍບໍ່ໄດ້ຕິດຕາມ ເຫັນແຕ່ທີມງານແຈ້ງມາຢູ່ວ່າ ອຶກກະທຶກນຶກນອງຢູ່ ອັນນັ້ນກໍໄດ້ ບໍ່ຮູ້ຊິເປັນແນວໃດ ມີແຕ່ເລື່ອງວຸ່ນວາຍ. ລ່າສຸດຫັ້ນວ່າພໍ່ນ້ອງລ້ຽງເອົາເມຍໃໝ່ ເບົາລີໄປຄຸຍນຳລາວມື້ກ່ອນນະ ມື້ກ່ອນຊິມາບ້ານນະ ໃໝ່ໆໝາດໆເລີຍ ໄປຄຸຍມື້ສອງມື້ ຕໍ່ມາແຫຼະ ເບົາລີໄປຄຸຍນຳລາວ ລາວວ່າ ໂອ້ ກະຖາມວ່າຢາກໄດ້ບໍ່ ກະຢາກໄດ້ຢູ່ ແຕ່ວ່າມັນບໍ່ມີໃຜເອົາ ລາວວ່າ ມັນບໍ່ມີໃຜເອົາເລື່ອງລູກເມຍນີ້ນະ ເລື່ອງທາງພໍ່ນ້ອງລ້ຽງຫັ້ນ ລາວວ່າຢາກໄດ້ຢູ່ເມຍ ກະລາວວ່າ ແຕ່ວ່າມັນບໍ່ມີໃຜເອົາ ເຮົາທຸກເຮົາຍາກ ລາວວ່າ. ພໍຜ່ານມາມື້ສອງມື້ແລ້ວ ເຫັນເພິ່ນວ່າມີຜູ້ສາວມາຢູ່ນຳແຫຼະ ເອົາ ກະດີໃຈນຳເພິ່ນທາງນັ້ນກະໄດ້ ກະໃຫ້ເປັນຄູ່ສ້າງຄູ່ສົມເນາະ ຄູ່ຮັ່ງຄູ່ມີ ຢູ່ນຳກັນແລ້ວກະໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍຫັ້ນລະ. ທາງພໍ່ນ້ອງລ້ຽງກະໄດ້ ເພິ່ນກະເປັນຜູ້ບ່າວ ບ່າວພໍ່ຮ້າງຊະ ພໍ່ຮ້າງລູກຕິດເນາະ ຊີວິດບໍ່ດີປານໃດວ່າຊັ້ນ ກະຢູ່ນຳກັນລ້ຽງລູກລາວກະໄດ້. ເບົາລີກະໄດ້ສຳພາດລາວມື້ນັ້ນແຫຼະ ມື້ແລກ ແລ້ວຕໍ່ມາກໍເຫັນເພິ່ນມີຜູ້ສາວ ໄດ້ຜູ້ສາວມາຢູ່ນຳແລ້ວວ່າຊັ້ນເນາະ. ກະເປັນເລື່ອງຂອງພໍ່ນ້ອງລ້ຽງ ການຊ່ວຍເຫຼືອນ້ອງລ້ຽງນີ້ກໍຮູ້ສຶກວ່າຍັງບໍ່ທັນຄືບໜ້າຫຍັງພໍປານໃດ ເປັນການຊ່ວຍເຫຼືອເບື້ອງຕົ້ນ ພໍໄດ້ໃຫ້ນ້ອງໄດ້ຮ່ຳໄດ້ຮຽນກ່ອນນະ ກໍເຫັນວ່າມີຢູ່ ພໍມີຢູ່ທຶນການສຶກສາ ແຕ່ວ່າຊ່ອຍເລື່ອງເຮືອນເລື່ອງຊານນີ້ກໍຄືວ່າຍັງຢູ່ ຕາມເບົາລີຖາມຕອນນັ້ນເດ້. ສຳລັບເຄສນ້ອງລ້ຽງນີ້ກະພາວະນາໃຫ້ມີບຸນມີກຸສົນເນາະ ໃຫ້ໄດ້ທີ່ພັກອາໄສຄືໝູ່ ທາງນ້ອງເພິ່ນນັ້ນກະໄດ້. ຕໍ່ມາກະເປັນເລື່ອງນ້ອງໃຈດີ ກະເປັນເລື່ອງວຸ່ນໆຂອງຜົວຜົວເມຍໆ ເປັນເລື່ອງຂອງຄອບຄົວເພິ່ນ ພໍ່ແມ່ປະກັນ ທາງນີ້ກະໄດ້ ພໍ່ແມ່ປະກັນ ເພາະວ່ານ້ອງໃຈດີນີ້ກໍເປັນເຄສໜຶ່ງທີ່ເບົາລີກັບບ່າວຕຽງ ບ່າວຕຽງກັບເບົາລີໄປເປີດຂຶ້ນມາ ໄປປຸກລະດົມຂຶ້ນມາ ແລ້ວກະເປັນທີ່ຮູ້ຈັກຂອງ FC ແລ້ວກະທີມງານເຮົາເບິດທຸກທ່ານ. ນ້ອງໃຈດີນີ້ຖືວ່າເປັນເບີໜຶ່ງທີ່ພໍ່ແມ່ພີ່ນ້ອງໃຫ້ຄວາມສົນໃຈ ແລ້ວກະຕິດຕາມນະ ແລກໆເລີຍນະພີ່ນ້ອງເນາະ. ແຕ່ວ່ານ້ອງເພິ່ນກໍໜ້າຮັກເບິດສາມຫັ້ນແຫຼະ ແຕ່ວ່າຈະສຽງສ່ວນຫຼາຍກໍເຫັນພີ່ນ້ອງສົງສານນ້ອງໃຈດີນີ້ຫຼາຍແຮງ ກໍພໍສົມຄວນເນາະ ເພາະວ່າຫຼາຍຄົນກໍຝາກຝັງ ສົ່ງມາຫາເບົາລີ ບອກຢ່າຖິ້ມນ້ອງເດີເບົາລີ ມີໂອກາດກໍໄປຜັກດັນນ້ອງແດ່ ໄປຊ່ອຍດັນເຄສນ້ອງແດ່ ຢາກໃຫ້ນ້ອງໄດ້ມີທີ່ພັກອາໄສ. ນ້ອງເປັນຄົນຊື່ໆໃສໆ ເວົ້າຕົງໄປຕົງມາ ເວົ້າຕາມພາສາເພິ່ນນະ ນ້ອງໃຈດີກໍໄດ້ ພີ່ນ້ອງເອີຍເນາະ. ກະຕໍ່ມາເວລາຜ່ານມາ ກະເບົາລີກໍໄດ້ໄປຖ່າຍຄລິບນ້ອງເລື້ອຍໆຢູ່ ຕາມເວລາອັນສົມຄວນ ເພາະໄປຫຼາຍເຮົາກໍມັນບໍ່ໄຫວ ມີແຕ່ເຮົາກໍໄປທາງອື່ນນຳແດ່ ໄປຊ່ອຍທາງອື່ນ ມີເວລາມີໂອກາດກໍເບົາລີແວະໄປຢ້ຽມຄຸຍນຳນ້ອງເພິ່ນ ທາງນ້ອງໃຈດີກໍຄຸຍນຳເລື້ອຍໆຢູ່ ແຕ່ວ່າກໍບໍ່ໄດ້ເລື້ອຍນັກນະ ຕາມໂອກາດ. ແລະເວລາຜ່ານມາບັດນີ້ກໍມີທາງທີມງານເນາະ ຖ່າຍຄລິບຖ່າຍທຳລົງ ພີ່ນ້ອງກໍໜ້າພໍຈະຮູ້ແລ້ວແຫຼະ ວ່າໄດ້ເພິ່ນ ພໍ່ເພິ່ນປະກັບແມ່ ກໍບໍ່ຮູ້ວ່າປະຍ້ອນສາເຫດຫຍັງ ເບົາລີກໍບໍ່ເຂົ້າໃຈວ່າມັນເກີດຫຍັງຂຶ້ນ ແຕ່ແນ່ໆແຫຼະ ການປະຮ້າງກັນນີ້ມັນບໍ່ເປັນເລື່ອງທີ່ໜ້າຍິນດີແຫຼະ ທັງສອງຝ່າຍກໍເປັນທຸກກັນທັງສອງແຫຼະ. ແຕ່ເບົາລີກໍບໍ່ຮູ້ວ່າມັນເກີດຫຍັງຂຶ້ນ ແຕ່ວ່າມັນກໍເກີດຂຶ້ນແລ້ວເດ້ ກະບໍ່ຮູ້ວ່າຊິເປັນແນວໃດຕໍ່ໄປ. ກະເຫັນເພິ່ນວ່າວຸ່ນວາຍກັນຢູ່ທາງນັ້ນກໍໄດ້ ມັນກໍເປັນເລື່ອງ ແນ່ໆແຫຼະ ມັນເປັນເລື່ອງພະຍາບາດ ພະຍາບາດໃນໃຈຂອງທັງສອງຝ່າຍເນາະ. ຖ້າຄົນເຮົາມັນຮັກແພງກັນນີ້ ມັນຕ້ອງຢູ່ນຳກັນ ອັນນີ້ມັນເປັນເລື່ອງພະຍາບາດ ຫຼືວ່າເລື່ອງບໍ່ເຂົ້າໃຈກັນ ເລື່ອງຄຸຍກັນບໍ່ຕົກບໍ່ແຕກເນາະ ເລື່ອງຂອງຜົວຜົວເມຍເມຍ ມັນກໍມີກັນຄູ່ຄົນຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າມັນບາງຄົນກໍອົດໄດ້ ບາງຄົນອົດບໍ່ໄດ້ ໃຜອົດບໍ່ໄດ້ກໍໄດ້ປະກັນເນາະພີ່ນ້ອງເນາະ. ກໍບໍ່ຮູ້ວ່າມັນເກີດຫຍັງຂຶ້ນ ແຕ່ວ່າກະຖ້າເປັນໄປໄດ້ກໍຢາກໃຫ້ປະນີປະນອມກັນຫັ້ນແຫຼະທັງສອງຄົນ. ກະຄັນໃນເມື່ອມັນຜິດກັນແລ້ວກະ ໃຜກໍວ່າໃຜຖືກນະ ຂ້ອຍກໍວ່າຂ້ອຍຖືກ ເຈົ້າກໍວ່າເຈົ້າຖືກ ບໍ່ມີໃຜວ່າໃຜຜິດດອກ ຊະສ່ວນໜ້ອຍພີ່ນ້ອງ ມີແຕ່ໃຜຄົນນັ້ນກໍວ່າຂ້ອຍແຫຼະຖືກ ເຈົ້າລະຜິດ ຂ້ອຍແຫຼະຖືກ ເຈົ້າລະຜິດຫັ້ນນະ. ແຕ່ບໍ່ຮູ້ວ່າເພິ່ນປະກັນຍ້ອນສາເຫດຫຍັງ ກະຢ່າແຫຼະ ໃນເມື່ອເລື່ອງມັນເກີດຂຶ້ນແລ້ວ ກໍບໍ່ຮູ້ວ່າຊິເປັນຈັ່ງໃດ. ອັນນີ້ມັນກໍເປັນເລື່ອງຂອງຄອບຄົວເພິ່ນ ຂໍອະໄພພີ່ນ້ອງ ມັນກໍເປັນເລື່ອງຂອງຄອບຄົວເພິ່ນທີ່ເຮົາກໍບໍ່ຢາກໄປເຂົ້າໄປກ້າວກ່າຍປານໃດເນາະ ມັນເປັນເລື່ອງຂອງສ່ວນໂຕເພິ່ນນະ. ອັນນີ້ອຸດົມການຂອງເຮົາຄືການຊ່ວຍເຫຼືອ ແຕ່ວ່າໃນເມື່ອເພິ່ນປະກັນແລ້ວກໍປະກັນ ແຕ່ວ່າຢາກກັບມາຫາກັນໃຫ້ມັນນີ້ກໍກັບເຂົ້າມາອີກເນາະ. ການປະຮ້າງກັນມັນກໍບໍ່ມີຫຍັງດີ ເພາະວ່າລາວກໍມີລູກນຳກັນແລ້ວເດ້ ໃຈດີກໍຈົນຊິເປັນສາວແລ້ວ ທາງອ້າຍເພິ່ນກໍບໍ່ຮູ້ວ່າຜິດກັນຍ້ອນຫຍັງ ກໍບໍ່ເຂົ້າໃຈຄືກັນ. ຖ້າເປັນໄປໄດ້ກໍຢາກໃຫ້ຄ່ອຍໆເວົ້າກັນ ແລ້ວກໍມັນແນວໃດພໍໃຫ້ອະໄພກັນໄດ້ກໍໃຫ້ອະໄພກັນເນາະ. ຖ້າວ່າມັນໃຫ້ອະໄພກັນບໍ່ໄດ້ ມັນໄປຕໍ່ກັນບໍ່ໄດ້ ກໍໂອເຄ ແຍກທາງກັນ ແຍກກັນໄປຈະເລີນເຕີບໂຕເນາະ. ອັນນີ້ກໍບໍ່ຢາກໃຫ້ມັນເກີດຂຶ້ນ ບ່າວລີກໍໄດ້ຂ່າວແລ້ວກໍບໍ່ເປັນເລື່ອງທີ່ໜ້າຍິນດີປານໃດເນາະ. ແຕ່ວ່າໃນເມື່ອຄົນສອງຄົນມັນຢູ່ນຳກັນບໍ່ໄດ້ແລ້ວ ກໍໃຜກໍຫ້າມເພິ່ນບໍ່ໄດ້ ຫຼືວ່າບຸນກຳເພິ່ນສ້າງມານຳກັນສ່ຳນັ້ນ ກໍໃຫ້ໄດ້ຢູ່ນຳກັນສ່ຳນັ້ນນະ. ເຮົາກໍບໍ່ຮູ້ຄືກັນໂຕນີ້ ແຕ່ກໍເປັນເລື່ອງບໍ່ຄ່ອຍໂອເຄປານໃດເນາະ ເລື່ອງພະຍາບາດ ເລື່ອງປະໆຮ້າງໆກັນ ກໍແນວໃດໃຫ້ອະໄພກັນໄດ້ກໍໃຫ້ອະໄພກັນຊະນະພີ່ນ້ອງເນາະ. ແຕ່ວ່າເພິ່ນປະກັນແລ້ວກໍໂອເຄ ບໍ່ເປັນຫຍັງ. ບໍ່ຮູ້ວ່າການຊ່ວຍເຫຼືອເພິ່ນໄປຮອດໃສແລ້ວ ນ້ອງໃຈດີຕອນນີ້ກະຄືໄດ້ຂ່າວວ່າເອົາຊ່າງເອົາຫຍັງມາເບິ່ງອຶກກະທຶກຢູ່ ທາງອາຈານລາວອີ່ຫຍັງເພິ່ນກະໄດ້ຍິນວ່າເອົາຊ່າງແຫຼ່ບໍມາເບິ່ງ ຄືວ່າຄ່າຊ່າງ 30 ລ້ານວ່າຊັ້ນດອກ. ກໍບໍ່ຮູ້ໄດ້ວ່າຊິວ່າຈັ່ງໃດ ກໍປະມານນີ້ແຫຼະ. ດຽວມີບ່າວລີກໍຍັງບໍ່ທັນມີໂອກາດໄດ້ຂຶ້ນໄປ ຕອນນີ້ກໍຍັງຫຍຸ້ງໆຢູ່ ເພາະວ່າບ່າວຕຽງພາລູກສາວໄປຝັ່ງໄທ ຊິພາລູກສາວໄປກຸງເທບວ່າຊັ້ນ ກໍຍັງບໍ່ໄດ້ມີໂອກາດໄດ້ຂຶ້ນໄປ. ຖ້າເບິ່ງມື້ໃດວ່າງພຸ້ນແຫຼະ ຖ້າບ່າວຕຽງນານມາກໍແມ່ນຖ້າບ່າວລີມີວຽກ ອັນນັ້ນກໍອາດຈະແບ່ງເວລາຂຶ້ນໄປກ່ອນຫັ້ນນະ ຫຼືວ່າອາດຈະລໍໃຫ້ບ່າວຕຽງມາບໍ ກໍເບິ່ງຕົວຈິງກ່ອນ. ຕອນນີ້ກໍໄດ້ ເລື່ອງນ້ອງລຽງກັບພໍ່ນ້ອງລຽງມີແຟນໃໝ່ ຕໍ່ມາເປັນເລື່ອງພໍ່ນ້ອງໃຈດີ ຕໍ່ມາເປັນເລື່ອງຂອງອ້າຍບໍ ຫຼືນ້ອງຂອງໃຜອີກແຫຼະ ວ່າປະກັນອີກ ຜົວເມຍ ອັນນັ້ນກໍບໍ່ຮູ້ຊື່ໄປຊັ້ນແຫຼະ ເຫັນວ່າໃສ່ກັນດຸເດືອດຢູ່. ອັນທາງເປັນນ້ອງຂອງພໍ່ນ້ອງ ເປັນແມ່ນ້ອງໃຈດີບໍ ຫຼືໃຜແຫຼະ ທີ່ລາວຢູ່ຫຼັງເຮືອນຂອງສາວກອງມີຫັ້ນ ກໍເປັນຍາດພີ່ນ້ອງເຂົາເຈົ້າຫັ້ນແຫຼະ ເປັນອ້າຍຂອງພໍ່ນ້ອງລຽງບໍ ຫຼືເປັນນ້ອງຂອງພໍ່ນ້ອງລຽງ ບ່າວລີກໍບໍ່ຄ່ອຍຮູ້ປານໃດ ເພາະຍັງບໍ່ໄດ້ເຄີຍຄຸຍນຳລາວ. ແຕ່ວ່າກໍຮູ້ສຶກວ່າລາວກໍເວົ້າດີເດ້ ອ້າຍນີ້ກໍມາລະຍາດດີ ແລ້ວຄອບຄົວເພິ່ນກໍເວົ້ານຳດີເບິດເກືອບສູ່ຄົນແຫຼະ. ຄອບຄົວນ້ອງກອງມີ ນ້ອງອັນນີ້ເພິ່ນກະເຫັນກໍວຸ່ນວາຍກັນ ປະກັນອີກ ກໍຄືບໍ່ຮູ້ວ່າມັນເຫດເກີດມັນເປັນຫຍັງຈັ່ງເກີດພ້ອມກັນ ເດີ ກະທຶກແທ້ຫັ້ນນະ ຮ້າຍກັນແບບ ໂອ້ ຊິເປັນຊິຕາຍ. ພີ່ນ້ອງເຫັນເພິ່ນ ທາງບ່າວຊຽງທີມງານແຫຼະ ຖ່າຍຄລິບປະກັນກັບເມຍ ຮ້າຍກັບເມຍ ອັນນັ້ນກະຕໍ່ມີແຕ່ແບບຄືພ້ອມໆກັນເລີຍນະ. ບໍ່ຮູ້ວ່າມັນເກີດຫຍັງຂຶ້ນ ແຕ່ວ່າລ່າສຸດນີ້ຄືວ່າເຫັນໄດ້ເມຍກັບມາແລ້ວວ່າຊັ້ນ ຄືນດີກັນແລ້ວເນາະ. ຕາມໄດ້ເຫັນນະ ເປັນແນວໃດກໍຄັນວ່າມັນໃຫ້ອະໄພກັນໄດ້ກໍໃຫ້ອະໄພກັນຊະ ພີ່ນ້ອງ. ຮ້າຍກັນໄປມັນກໍບໍ່ມີຫຍັງ ມີແຕ່ຄວາມແຕກແຍກ ບໍ່ມີຫຍັງດີເນາະ. ມີແຕ່ເປັນເລື່ອງວຸ່ນໆຢູ່ກັບຄອບຄົວຂອງໃຈດີ ກໍເລື່ອງນັ້ນເລື່ອງນີ້ ອຶກກະທຶກນຶກນອງຢູ່ ພີ່ນ້ອງເອີຍ. ກໍເປັນເລື່ອງຂອງຄົນເຮົາບໍ່ເຂົ້າໃຈກັນ ຮ້າຍກັນ ເລື່ອງຖືໂຕຖືຕົນ ມານະ ອີ່ຫຍັງຕ່າງໆຫັ້ນແຫຼະ. ໃຜເວົ້າຫຍັງໜ້ອຍໜຶ່ງບໍ່ໄດ້ ບາງຄົນກໍເວົ້າໜ້ອຍໜຶ່ງແລ້ວເປັນອັນດຽດໆ ແບບວ່າເວົ້າຫຍັງຜິດໃຈໜ້ອຍໜຶ່ງບໍ່ໄດ້ນະ ຄືບໍ່ມີຄວາມອົດທົນແຫຼະ ມັນກໍຢູ່ນຳກັນຍາກນະ ບໍ່ວ່າໃຜດອກ ພີ່ນ້ອງເອີຍ. ເອົາ ແນວໃດກໍໃຫ້ປັບຄວາມເຂົ້າໃຈກັນ ໃຫ້ຮັກໃຫ້ແພງກັນຫັ້ນແຫຼະ ໃຜກໍໄດ້. ເອົາເປັນເລື່ອງສຸດທ້າຍຊະ ບ່າວລີຊິຂໍໄປນອນແລ້ວບັດນີ້. ເປັນເລື່ອງນ້ອງໆໃຈດີ ນ້ອງນີ້ເພິ່ນກະຝາກພີ່ຝາກນ້ອງເນາະ ໃຫ້ກຳລັງໃຈນ້ອງໆເພິ່ນແດ່. ກະບາບນ້ອງໆເພິ່ນຢູ່ເດ້ ບ່າວລີເຫັນແລ້ວກໍໄດ້. ເອົາເປັນເລື່ອງນ້ອງປັອບເນາະ ເພາະວ່າບໍ່ເວົ້າເຖິງກໍຄືຊິບໍ່ໄດ້ຜູ້ນີ້ກະ ເພາະວ່າເປັນນາງເອກຄົນໜຶ່ງເລີຍທີ່ຫຼາຍຄົນກຳລັງໃຫ້ຄວາມສົນໃຈ ແລະ ຕິດຕາມກັນຫຼາຍພໍສົມຄວນ ສຳລັບເຄສນ້ອງປັອບເນາະ ພີ່ນ້ອງເນາະ. ບ່າວລີເອງກະໄດ້ໄປຖ່າຍຄລິບນ້ອງປັອບນີ້ກະຖືວ່າຫຼາຍຄລິບພໍສົມຄວນ. ສຳລັບເຄສນ້ອງປັອບນີ້ກະເປັນເຄສທີ່ບ່າວບຸນ ສາລະວັນໄປພໍ້ຄົນແລກ ແລ້ວກະ ໄດ້ແນະນຳໃຫ້ບ່າວລີ ແລະກະທີມງານໄປຖ່າຍ ແລະກະບ່າວລີໄປຖ່າຍນ້ອງເພິ່ນກາງຄືນມື້ນັ້ນ ແລະກະເປັນທີ່ຮູ້ຈັກຂອງ FC ຂຶ້ນຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນເນາະ ຈົນຮອດຊຸມື້ນີ້ ແລະກະນ້ອງເພິ່ນກະໄດ້ຮັບການຊ່ວຍເຫຼືອໃນຫຼາຍໆເລື່ອງເນາະ. ບໍ່ວ່າຊິເປັນເລື່ອງອາຫານການກິນ ເລື່ອງເງິນໃຊ້ເງິນສອຍອີ່ຫຍັງຕ່າງໆ ກະຫຼາຍພໍສົມຄວນຢູ່ ສຳລັບເຄສນ້ອງປັອບນີ້ກະໄດ້ ພີ່ນ້ອງເນາະ. ແລ້ວກະລ່າສຸດທາງທີມງານໄດ້ຊື້ທີ່ດິນໃຫ້ລຽບຮ້ອຍແລ້ວ ແລ້ວກະປັບໜ້າດິນເນາະ ປັບໜ້າດິນ ເຫັນປັບໜ້າດິນໃຫ້ແລ້ວ ແລ້ວບັດນີ້ແຫຼະ ໜຶ່ງໃນຫັ້ນກະຄືມີງົບນຳບ່າວລີ ຄືເຄສນ້ອງປັອບນະ ມີງົບນຳບ່າວລີຢູ່ 10,000 ບາດ ມີເງິນຂອງອາຈານເພິ່ນຝາກມານຳບ່າວລີນະ 10,000 ບາດ ບ່າວລີໄປແຈ້ງເພິ່ນແລ້ວ. ແລ້ວບັດນີ້ແຫຼະ ອາຈານເພິ່ນກະວ່າຢາກໃຫ້ບ່າວລີຊື້ ສົມທົບຊື້ທີ່ດິນຫັ້ນແຫຼະ ສຳລັບເງິນຊ່ອຍນ້ອງປັອບນີ້ ແຕ່ວ່າບັດນີ້ແຫຼະ ເງິນນຳທີມງານນະ ມັນພໍຢູ່ ບ່າວຈັນ ບ່າວບຸນ ບ່າວບຸນບ້ານປ່າ ບ່າວບຸນສາລະວັນບໍ ບ່າວຕູນແດ່ ຄົນເລັກຄົນນ້ອຍ ປະສົມປະສານກັນແຫຼະ ມັນພໍຊື້ທີ່ດິນ. ແລ້ວບັງເອີນວ່າມື້ທີ່ເພິ່ນນັດກັນຊື້ທີ່ດິນຫັ້ນ ບ່າວລີບໍ່ໄດ້ຢູ່ ບ່າວລີຫາກະກັບລົງມາ ບ່າວລີກັບລົງມາແລ້ວພາແມ່ໄປຟອກໄຕນີ້ແຫຼະ ບ່າວລີຍັງບໍ່ໄດ້ຂຶ້ນໄປ ແຕ່ທີມງານເພິ່ນກະສົ່ງບອກຢູ່ດອກວ່າ ປຶກສາກັນວ່າຖ້າເຮົາຊິຊື້ທີ່ດິນໃຫ້ນ້ອງເພິ່ນມື້ນີ້ ມື້ນີ້ແຫຼະ ທີມງານເຫັນດີນຳບໍ່ ແຕ່ວ່າທາງບ່າວລີກະເລີຍບອກທີມງານໄປວ່າ ຖ້າເງິນນຳທີມງານພໍ ກະໃຫ້ທີມງານໂຮມກັນແລ້ວຊື້ໂລດ ເພາະວ່າເງິນນຳບ່າວລີຫັ້ນ ຊິໄວ້ເຮັດແນວໃໝ່ກະໄດ້ນະ ພີ່ນ້ອງເອີຍ. ທີ່ມີແຕ່ ກະເພິ່ນຊື້ລຽບຮ້ອຍແລ້ວທີ່ດິນກະໄດ້ ແລ້ວກະບຸກເບີກດິນອີ່ຫຍັງຕ່າງໆແລ້ວ ແຕ່ວ່າບ່າວລີຢາກມາແຈ້ງພີ່ນ້ອງວ່າ ເງິນນຳບ່າວລີໂຕນີ້ຫັ້ນຍັງຢູ່ເດີພີ່ນ້ອງເດີ ຍັງເຫຼືອຢູ່ 10,000 ຄືເກົ່າຫັ້ນແຫຼະ ຍັງບໍ່ໄດ້ຈົກໄປໃສ ມີແຕ່ແບ່ງໃຫ້ນ້ອງປັອບເພິ່ນມີນັ້ນລະ 50 ພັນ ແບ່ງໃຫ້ເພິ່ນ ແນວອື່ນກະຍັງບໍ່ໄດ້ຊື້ຫຍັງເນາະພີ່ນ້ອງເນາະ. ອາຈານເພິ່ນຝາກມາ 10,000 ແຕ່ວ່າເພິ່ນຫັກຄ່າທຳນຽມໄປກະ 200 ບາດ ມັນກະຊິຍັງເຫຼືອຢູ່ 9,800 ຫຼືວ່າເປັນເງິນກີບກະ 6 ລ້ານປາຍໆ ແຕ່ວ່າບ່າວລີໃຫ້ນ້ອງເພິ່ນມື້ນະ ແບ່ງໃຫ້ 50 ພັນ ກະບໍ່ຮອດ 100 ບາດດອກ ພໍໄດ້ໃຫ້ເພິ່ນໄປຊື້ນ້ຳ ເອັມຮ້ອຍກິນຕອນໄປທຳງານຫັ້ນນະ ເພິ່ນກະບໍ່ໄດ້ຢາກເອົາດອກ ແຕ່ວ່າບ່າວລີຢາກໃຫ້ ເພາະວ່ານ້ອງເພິ່ນວ່າເຮົາກະບໍ່ໄດ້ຊື້ຫຍັງ ແຕ່ວ່າກະຢາກໃຫ້ເພິ່ນຕິດໂຕໄວ້ຫັ້ນນະ 50 ພັນກະປະມານ 70 ກວ່າບາດນີ້ແຫຼະ 70 ປາຍບາດ ປະມານນີ້ພີ່ນ້ອງເອີຍ. ມີແຕ່ແຈ້ງພີ່ແຈ້ງນ້ອງປະມານນັ້ນແຫຼະ ເງິນນ້ອງປັອບຫັ້ນຍັງຢູ່ນຳບ່າວລີເດີພີ່ນ້ອງເດີ ຕີໄປ 10,000 ຊະ ຕີໄປງ່າຍໆ ຫຼືວ່າ 6 ລ້ານປາຍ ບ່າວລີຍັງເກັບໄວ້ຢູ່ ຍັງບໍ່ທັນໄດ້ເຮັດຫຍັງເດີພີ່ນ້ອງເດີ. ດຽວພີ່ນ້ອງວ່າເປັນຫຍັງບ່າວລີຄືງຽບແທ້ ຄືນ້ອງປັອບຈັ່ງຊີ້ ຄືບໍ່ເຫັນອອກມາວ່າຫຍັງຫັ້ນນະ ມີແຕ່ຍັງບໍ່ມີໂອກາດ ມື້ນີ້ໄດ້ມີໂອກາດກະເລີຍມາບອກພີ່ບອກນ້ອງກ່ອນຈັກໜ່ອຍກ່ອນຫັ້ນນະ ວ່າບ່າວລີຍັງເກັບເງິນນ້ອງປັອບໄວ້ ອາດຈະໄວ້ຊ່ອຍເພິ່ນເປັນເລື່ອງເຮືອນບໍ ຫຼືເປັນແນວຫຍັງກະໄດ້ນະ ບໍ່ມີບັນຫາ ເພາະວ່າຊ່ອຍນ້ອງປັອບຄືກັນ ກະຈັ່ງມື້ໃດບ່າວລີມີໂອກາດໄດ້ຂຶ້ນໄປພຸ້ນແຫຼະ ຈັ່ງຄ່ອຍວ່າກັນ ຊິຂຶ້ນໄປເບິ່ງກ່ອນວ່າຊິໄດ້ຊ່ອຍນ້ອງເພິ່ນດ້ານໃດ ແຕ່ວ່າຊ່ວງນີ້ກະຍັງຄາຊິພາຕູ້ແມ່ໄປຟອກໄຕ ເພາະວ່າຕ້ອງທ່ຽວໄປ ບໍ່ແມ່ນບ່າວລີກັບບ່າວຕຽງເນາະ ແຕ່ກີ້ກະວ່າບ່າວຕຽງຊິຢູ່ ແລ້ວບ່າວລີຊິຂຶ້ນໄປນະ ແຕ່ວັນນີ້ບ່າວຕຽງເພິ່ນກະໄດ້ນັດກັບລູກສາວແຫຼະ ຢາກພາລູກສາວໄປທ່ຽວ ເພິ່ນໄດ້ນັດເພິ່ນດົນແລ້ວ ເລື່ອນໄປເລື່ອນມາ ກະເລີຍວ່າ ກະບາບລູກສາວ ກະເລີຍວ່າກະໄປ ບໍ່ເປັນຫຍັງ ບ່າວລີກະຢູ່ຕໍ່ເນາະ. ເອົາ ຢູ່ດີມີແຮງ ຂອບມົກຂອບໃຈນະ ເປັນເລື່ອງລາວຕ່າງໆທີ່ມາເລົ່າສູ່ກັນຟັງ ມາພູດຄຸຍກັນໃນຄລິບນີ້ ພີ່ນ້ອງມີຄວາມຄິດຄວາມເຫັນແນວໃດ ກະສົ່ງມາຫາກັນເດີພີ່ນ້ອງເດີ. ເອົາ ແນວນັ້ນແຫຼະ ບໍ່ເວົ້າຫຼາຍ ຢ່າກັນຫ່າງເນາະ ຢູ່ດີມີແຮງ ຂອບມົກຂອບໃຈທຸກທ່ານ ເບິດທຸກຜູ້ທຸກຄົນທີ່ເຂົ້າມາຕິດຕາມໃຫ້ກຳລັງໃຈທາງບ່າວລີ. ຕອນນີ້ບ່າວລີມີສອງຊ່ອງ ມີຊ່ອງພໍ່ນ້ອງຢູລິ Channel ແລ້ວກະຊ່ອງບ່າວລີສະພານບຸນ Channel ທີ່ກຳລັງໄລຟ໌ຢູ່ຕອນນີ້ເນາະ ຊ່ອງບ່າວລີສາຍບຸນ ຊ່ອງຫຼັກ ຄົນຕິດຕາມ 300,000 ປາຍຫັ້ນຍັງມີບັນຫາຢູ່ ຍັງແກ້ບໍ່ໄດ້ ແຕ່ບ່າວລີກະຊິພະຍາຍາມຫາທາງແກ້ໃຫ້ມັນໄດ້ເນາະ ເພາະວ່າຊ່ອງຕັ້ງມາ 3-4 ປີ ເພື່ອຊິປະຄັບປະຄອງມາປານນີ້ກະບໍ່ງ່າຍ ແຕ່ວ່າມັນມີບັນຫາແລ້ວກະເຮົາຫາທາງແກ້ເອົາເນາະ. ຢູ່ດີມີແຮງ ຂອບໃຈຫຼາຍໆເບິດທຸກທ່ານ ສະບາຍດີ.